ຖິ້ມປຸຍແລ້ວໃໝ່ໆ ປູກເຂົ້າໂພດສັບເລີຍ. ນາໃຜ ໄຮ່ບໍ່? ເພິ່ນສັກເຂົ້າເນາະ ແລ້ວກໍໄຮ່ເຂົ້ານາ. ຊິພໍໄດ້ກິນຢູ່ດອກ ເບິ່ງຊົງ ເຮັດກໍບໍ່ເຄີຍເຮັດບ່ອນນີ້ເນາະ ລອງເບິ່ງ. ມັນຍາມຝົນ ຝົນຕົກແລ້ວບວມນ້ຳເນາະ. ກໍໄດ້ລາຄາມັນເດືອນໜຶ່ງ 160,000 ມື້ນັ້ນ 200,000 ເນາະ ມັນລົງ 160,000 ວ່າແລ້ວຝົນລິນເຮັດຂາຍບໍ່ໄດ້. ມັນໃສ່ໃກ້ກໍຢາກເປື່ອຍຢູ່ໄດ໋ເນາະ ໃສ່ແຕະເຄືອ ໃສ່ໃກ້ຫຼາຍກໍບໍ່ໄດ້ພີ່ນ້ອງ. ຜູ້ດຽວເນາະ ຄືວ່າແລ້ວ ກົບສວນນັ້ນສວນນີ້ມັນຫຼາຍບ່ອນ. ກໍທັກທາຍພີ່ນ້ອງ ມື້ນີ້ກໍອອກເລາະຮົ້ວເລາະສວນຄືເກົ່າພີ່ນ້ອງເອີຍ. ອອກມາສວນໝາກເຂືອ ເລາະສວນກາເຟພີ່ນ້ອງ. ຝົນຕົກ ເສຍຫຍ້າກໍບໍ່ໄດ້ພີ່ນ້ອງເອີຍ. ໄດ້ເຂົ້າມາເລາະສວນໝາກເຂືອພີ່ນ້ອງ. ໝາກເຂືອກໍບໍ່ຢາກງາມເລີຍພີ່ນ້ອງເອີຍ. ໝາກກໍຫຼາຍຢູ່ ຫາກແຕ່ວ່າມັນບໍ່ງາມ ບໍ່ໄດ້ຕັດໃບ ບໍ່ໄດ້ໄມ້ພີ່ນ້ອງ ຫຍ້າກໍຮົກ. ກໍຊ່ວງນີ້ມັນເປັນລາຄາ ເຮັດຫຍັງນຳກໍບໍ່ທັນພີ່ນ້ອງເອີຍ. ບໍ່ມີເງິນຊິຈ້າງຄົນມາເສຍຫຍ້າ ກໍເລີຍປະໄປທຳມະຊາດນຳພີ່ນ້ອງ. ໝາກເຂືອກໍດົກຢູ່ພີ່ນ້ອງເອີຍ ເປັນໝາກຢູ່ ແຕ່ວ່າແມ່ຄ້າເພິ່ນບໍ່ຊື້ແລ້ວ ໝາກເຂືອມັນບໍ່ຢາກງາມແບບນີ້ພີ່ນ້ອງ. ເຂືອບໍ່ຢາກກ້ຽງ ບໍ່ຢາກງາມ. ເຂືອກໍຫຼາຍ ບໍ່ໄດ້ເກັບມັນເລີຍພີ່ນ້ອງເອີຍ. ຫາເລືອກເກັບແຕ່ໝາກງາມໆ ແລ້ວກໍປະ ຕົງຂີ້ຮ້າຍກໍບໍ່ໄດ້ເກັບຖິ້ມ. ໃນຕົ້ນມັນກໍປ່ວຍ ຕົ້ນມັນກໍເຫຼືອງບໍ່ງາມເບິດລະ ຫຍ້າກໍຮົກແດ່ພີ່ນ້ອງ. ຝົນລິນ ໝາກມັນກໍເນົ່າ. ເກັບມື້ກ່ອນກໍໄດ້ 20-30 ຖົງພີ່ນ້ອງ. ມາຊ່ວງນີ້ກໍມາປະບໍ່ທັນ ບໍ່ມີລາຄາ ແລ້ວກໍບໍ່ມີທຶນມີຮອນເລີຍພີ່ນ້ອງເອີຍ. ຈ້າງຄົນເສຍຫຍ້າກໍໄດ້. ແລ່ນເຂົ້າສວນກາເຟແດ່ ມາສວນໝາກເຂືອ ມັນບໍ່ມີລາຄາ ແລ້ວກໍບໍ່ມີທຶນ ແລ້ວກໍປະໄປທຳມະຊາດໄປກ່ອນພີ່ນ້ອງ. ມາເລືອກເກັບເອົາແຕ່ໂຕມັນງາມ ໂຕບໍ່ງາມກໍບໍ່ທັນປິດອອກ. ແລ້ວກໍກວ້າງຢູ່ພີ່ນ້ອງເອີຍ. ເຫຼືອງກໍບໍ່ຈະງາມປານໃດພີ່ນ້ອງ ເຂືອກໍໄດ້ ເຫຼືອງເລີຍຢູ່. ເປັນໂລກເປັນລາພີ່ນ້ອງເອີຍ ຝົນຕົກລິນຫຼາຍ ຖືວ່າຂາຍບໍ່ໄດ້. ແມ່ຄ້າເພິ່ນກໍບໍ່ຊື້ພີ່ນ້ອງ ມັນບໍ່ງາມເດ້. ກໍເລືອກເກັບເອົາແຕ່ໜ່ວຍງາມໆເລີຍພີ່ນ້ອງເອີຍ. ເບື້ອງນັ້ນກໍຊິເປັນສວນກາເຟພີ່ນ້ອງເອີຍ ຟາກຫຼັກໄປເບື້ອງນັ້ນ ກາເຟປູກໃໝ່ປະມານ 2 ເດືອນ 2 ເດືອນປາຍນະ ຈັກຮອດຫຼືບໍ່. ກາເຟກໍງາມຢູ່ພີ່ນ້ອງ ໄດ້ຖິ້ມປຸຍແລ້ວໃໝ່ໆ ປູກເຂົ້າໂພດສັບເລີຍ. ກາເຟ 2 ເດືອນ 2 ເດືອນປາຍແລ້ວພີ່ນ້ອງເອີຍ ກໍງາມຂຶ້ນ. ເສຍຫຍ້າກໍທັນແລ້ວພີ່ນ້ອງເອີຍ. ເບື້ອງຫຼັງ ເຂົ້າໂພດກໍງາມດີຢູ່. ກໍສຳຄັນກໍຫຍ້າແຫຼະພີ່ນ້ອງເອີຍ. ສວນກໍຈັກສວນໝາກເຂືອ ຈັກສວນເຂົ້າໂພດ ສວນກາເຟ ເຮັດສວນຫຼາຍຢ່າງພີ່ນ້ອງ. ຄັນບໍ່ເຮັດຫຼາຍຢ່າງກໍ ມັນອາຊີບພີ່ນ້ອງເອີຍ. ສ່ຳຊິໄດ້ເກັບກາເຟກໍປີໜຶ່ງຈັ່ງໄດ້ເກັບເທື່ອໜຶ່ງ. ແລ້ວກໍປູກພືດຜັກສວນຄົວເສີມໄປນຳ. ໄປນຳກັນນີ້ພີ່ນ້ອງເອີຍ ປູກສັບປູກປົນກັນໄປ ປະສົມປະສານກັນໄປພີ່ນ້ອງ. ໃນຊ່ວງຝົນລິນຝົນຕົກກໍເສຍຫຍ້າບໍ່ໄດ້ພີ່ນ້ອງເອີຍ ເສຍຫຍ້າບໍ່ທັນ ກໍເລີຍຮົກ. ເບື້ອງມະເຂືອນີ້ຄືກັນພີ່ນ້ອງ ຫຍ້າຮົກເບິດເລີຍ. ເຮັດຫຍັງນຳກໍບໍ່ທັນເລີຍພີ່ນ້ອງເອີຍ. ຄັນວ່າມັນບໍ່ໄດ້ລາຄາ ແລ້ວກໍບໍ່ມີເງິນມາບົວລະບັດ ບໍ່ມີເງິນມາຊ່ອຍ ກໍຈຳເປັນປະໄປຈັ່ງຊີ້ແຫຼະພີ່ນ້ອງ. ກໍເສຍຫາຍໄປຖິ້ມຊື່ໆ ກໍໄດ້ເກັບຢູ່ ແຕ່ມັນບໍ່ໄດ້ຄືເຮົາຄົວບົວລະບັດຕິພີ່ນ້ອງເອີຍ. ເຮົາຄົວບໍ່ໄດ້ກໍ ອະນາຄົດກໍຊິໄດ້ປະໄດ້ຖິ້ມແຫຼະ ຫຍ້າກໍຮົກຂຶ້ນ ກໍເຄື່ອງປູກເຮົາມັນກໍບໍ່ງາມ. ເຂືອນີ້ກໍຫຼາຍພັນເຕີບຢູ່ ປູກຢູ່ໃນນີ້ພີ່ນ້ອງ. ປູກຖີ່ແດ່ພີ່ນ້ອງເອີຍ ໄປກໍຍາກ ເຮົາເກັບນີ້ກໍບຸໄປກໍຍາກ. ປ່າມະເຂືອນີ້ກໍໄດ້ ແຖບກາງນີ້ກໍຍັງງາມຢູ່ພີ່ນ້ອງ ມະເຂືອກໍໄດ້. ສ່ວນທາງຂອກພຸ້ນ ຫຍ້າຫຸ້ມ. ງາມຍັງດີຢູ່ ແຕ່ໝາກຕິພີ່ນ້ອງເອີຍ. ເນົ່າຄາຕົ້ນເບິດ. ແຖບນີ້ເນົ່າເບິດພີ່ນ້ອງເອີຍ ມະເຂືອກໍໄດ້. ເອົາຫຍ້າບໍ່ໄດ້. ຟາກຫ້ວຍເບື້ອງນັ້ນກໍເປັນເຈົ້າໜຶ່ງພີ່ນ້ອງເອີຍ ເພິ່ນປູກຝັກແມ້ວ ກໍບໍ່ຢາກງາມຄືກັນພີ່ນ້ອງ. ຝັກແມ້ວກໍໄດ້ບໍ່ທົ່ວຂ້າງ ຫຼືມັນຕາຍໄປນຳບໍ່ ຫຼືແນວໃດ. ຍ່າງໄປເບິ່ງພີ່ນ້ອງເອີຍ ເປັນໄຮ່ເຂົ້າພີ່ນ້ອງ ຫຼືຈັກເຂົ້າໄຮ່ເຂົ້ານາພີ່ນ້ອງເອີຍ ຈັກຂອງໃຜ. ງາມຢູ່ ບໍ່ໄດ້ອອກມາດົນ ຈັກໄຮ່ໃຜຈັກນາໃຜພີ່ນ້ອງເອີຍ ປູກໄວ້ຢູ່ນີ້. ເຂົ້າກໍງາມຢູ່ພີ່ນ້ອງເອີຍ. ໃສ່ຝຸ່ນບໍ່? ວ່າໃສ່ຝຸ່ນບໍ່? ໃສ່. ເອົາຂີ້ໄກ່ໃສ່. ບໍ່ຢາກຂຶ້ນເນາະ ນ້ຳມັນຖ້ວມບໍ່? ໂອ້ ນາໃຜ ໄຮ່ບໍ່? ໂອ້ ເພິ່ນສັກເຂົ້າເນາະ ຈັກເຂົ້າໄຮ່ເຂົ້ານາ. ເອີ ຊິພໍໄດ້ກິນຢູ່ດອກ ເບິ່ງຊົງ. ເພິ່ນກໍບໍ່ເຄີຍເຮັດບ່ອນນີ້ເນາະ ລອງເບິ່ງ. ນ້ຳບວມເນາະ ບໍ່ຈະງາມໝາກເວີເຈົ້ານີ້. ເອີ ໄດ້ເກັບແດ່ແລ້ວບໍ່? ວ່າເກັບແດ່ແລ້ວບໍ່? ໂອ້ ນ້ຳຖ້ວມພີ່ນ້ອງເອີຍ. ໂອ້ ຂຸດຮ່ອງນ້ຳຄັກແນ່ອີ່ຫຼີເນາະ. ໂອ້ ມື້ນີ້ເອົາຂີ້ໄກ່ມາໃສ່. ແມ່ນ. ໃສ່ແລ້ວລະ. ຈັກເດືອນແລ້ວປູກຢູ່ນີ້ນະ? ແຕ່ແລ້ງພຸ້ນບໍ່? ໂອ້ຍ ບໍ່ຢາກຂຶ້ນເນາະ. ຍາມແລ້ງ ຍາມແລ້ງນີ້ມັນງາມ. ເອີ ນ້ຳຖ້ວມມັນບວມນ້ຳ. ເອີ ມັນຍາມຝົນ ຝົນຕົກແລ້ວບວມນ້ຳເນາະ. ເຮົາກໍຊິຄູນຄືນ ຄູນຄືນ ເອີ ຍັງຫາກຍັງເຫງົາມັນ. ປູກໃໝ່ອີກເນາະ. ເອົາຍາມແລ້ງນີ້. ເອີ ຍາມແລ້ງເນາະ ອາໄສຍາມແລ້ງເນາະ. ຍາມຝົນນີ້ມັນກະໄດ້ຢູ່ ຄືຈັ່ງຊີ້ນີ້ແຫຼະ ມັນບໍ່ຢາກຂຶ້ນປານໃດ. ຂຸດຮ່ອງຄັກແນ່ພີ່ນ້ອງເອີຍ ນ້ຳໄຫຼອອກ. ເອີ ໄດ້ເຕີກັນ. ເທົ່າໃດລາຄາມັນດຽວນີ້ນີ້? ເອີ ດຽວນີ້ເພິ່ນວ່າລົງລາຄາລະ 160,000. 160,000 ມື້ນັ້ນ 200,000 ເນາະ ລົງ 160,000. ເອີ ວ່າແລ້ວຝົນລິນເຮັດຂາຍບໍ່ໄດ້. ໂອ້ຍ ແມ່ຄ້າເພິ່ນກໍໄດ້ ລົງຫຍັງກໍລົງ. ໂອ້ຍ ຊາວສວນຖືກເດ້. ປົກກະຕິແຫຼະ. ເອີ ນ້ຳບວມກໍເລີຍບໍ່ໄດ້ເອົາໃຈໃສ່ພີ່ນ້ອງເອີຍ ໄປເຮັດໝ່ອງອື່ນອີກ. ມັນຖີ່ລະ. ມັນຖີ່ກັນຫຼາຍລະ. ບວມນ້ຳແນ່. ວ່າຊ່ວງແລ້ງວ່າງນັ້ນເກັບໄດ້ຖ້ຽວລະຈັກຖົງຢູ່ນີ້? ເອີ ຢູ່ນີ້ກະເຈັດແປດຖົງເລີຍ. ເຈັດແປດຖົງ. ໂອ້ ບໍ່ທຳມະດາ ກະຊັ້ນເນາະ ຄ້າງກໍ ກະໃຫຍ່ກໍຄືບໍ່ໃຫຍ່ພີ່ນ້ອງເອີຍ ມັນບໍ່ຂຶ້ນນີ້. ສາມສີ່ແຖວເທົ່ານັ້ນນີ້. ເອີ ອັນນີ້ມັນບໍ່ຫຼາຍ ມັນສຸດແຮງແລ້ວ. ແມ່ນແລ້ວ. ຄູນຂຶ້ນແລ້ວຈັ່ງປູກໄດ້ເນາະ. ໂອ້ ປູກແລ້ວຢູ່ນີ້ເນາະ. ມັນບວມນະ ຕົ້ນຂອງເພິ່ນ ນ້ຳມັນບວມ ຝົນຕົກ ລິນແຄມຮ່ອງພີ່ນ້ອງເອີຍ ແຄມຫ້ວຍ ມີນ້ຳຖ້ວມ ຝົນມັນຕົກ ລິນຫຼາຍຊ່ວງໜຶ່ງ. ເຈົ້າຂອງເພິ່ນ ບໍ່ໄດ້ນັບຂຸມເລີຍເລີຍນີ້ເນາະ ຈັກເທົ່າໃດຂຸມບໍ່ຮູ້ ປູກຖີ່ຂະໜາດ. ເອົາຂີ້ໄກ່ໄປໃສ່ພີ່ນ້ອງເອີຍ ຄັນໃສ່ໃກ້ກໍຢາກເປື່ອຍອີກໄດ໋ເນາະ ໃສ່ແປະເຄືອ ໃສ່ໃກ້ຫຼາຍກໍບໍ່ໄດ້ພີ່ນ້ອງເອີຍ ເປື່ອຍອີກນະ. ໂອ້ ປູກກໍປູກຖີ່ແດ່ເພິ່ນກໍໄດ້ ຄິດວ່າຊິປູກເອົາຍອດເນາະ. ຍອດກໍຂາຍໄດ້ເນາະ ເກັບຂາຍ. ຍອດ ນີ້ກໍປ່ຽນແຜນພີ່ນ້ອງເອີຍ ຈະປູກເອົາໝາກມັນ ກໍເລີຍ ຄັນປູກ ເຮົາປູກເອົາຍອດ ປູກຖີ່ກໍໄດ້ ຂອງຢາກໄດ້ຍອດມັນເນາະ ໝາກມັນບໍ່ໄດ້ກ່ຽວ ພີ່ນ້ອງເອີຍ. ບັດນີ້ພັດຢາກປ່ຽນແຜນ ຢາກໄດ້ໝາກມັນ ເຫັນໝາກມັນມີລາຄາກວ່າ ໄດ້ ບົນນ້ຳກໍອາໄສຍາມແລ້ງເນາະ ຍາມແລ້ງພຸ້ນແຫຼະພີ່ນ້ອງເອີຍ. ຍາມຝົນນີ້ກໍບວມນ້ຳ ເພິ່ນມີສອງບ່ອນພີ່ນ້ອງເອີຍ ໃສ່ ເທິງດຶງເຄືອ ເທິງຕັດເຄືອ ເທິງໃສ່ຂີ້ໄກ່ ຜູ້ດຽວເນາະ ຄືວ່າແຫຼະ ໂອ້ຍ ກົບສວນນັ້ນສວນນີ້ມັນຫຼາຍບ່ອນ ສວນຫຼາຍບ່ອນ. ຂ້າງນັ້ນເດ້ ມື້ກ່ອນ ວ່າຂ້າງນັ້ນເດ້ ໄດ້ອອກໄປເສຍຫຍ້າຢູ່ບໍ່ ໄດ້ອອກໄປໃສ່ຝຸ່ນຢູ່ບໍ່ ຕົວນັ້ນ ຕົວທີ່ວ່າໄປມື້ກ່ອນ? ໃສ່ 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 ບໍ່ ງາມເລີຍເນາະ. ຢູ່ຫັ້ນກໍເລີຍຕັດເຄືອຕັດຫຍັງອອກ ພໍເບິ່ງຢູ່. ຂ້າງນີ້ບໍ່ມີຫອຍບໍ່? ຂ້າງນີ້ນີ້ບໍ່ທັນໄດ້ມີຫອຍ. ຕາຍ ຕາຍຫຼາຍພີ່ນ້ອງ. ຝົນກໍຕົກເລີຍຢູ່ພີ່ນ້ອງເອີຍ. ມັນຕາຍ ມັນບວມນ້ຳ ຂຸດເປັນຄູນຂຶ້ນພີ່ນ້ອງ ຄູນແລ້ວກໍມາປູກ. ໂອ້ ແມ່ນເບິດແທ້ນະ ປູກທົ່ວເບິດແລ້ວພີ່ນ້ອງເອີຍ ແຕ່ວ່າມັນນ້ຳຖ້ວມແລ້ວມັນກໍຕາຍ ຕາຍແລ້ວມາຂຸດປູກໃໝ່ອີກນະ ຄູນ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.